ພະນັກງານ, ນັກຂ່າວ, ບັນນາທິການ, ຜູ້ຮ່ວມງານ ແລະ ນັກຊ່ຽວຊານທີ່ເຮັດວຽກຢູ່ VOV5 ບໍລິຈາກເງິນໄດ້ 20 ລ້ານດົງ. ທ່ານ ຫງວຽນ ຕຽນລອງ ຜູ້ອຳນວຍການ VOV5 ໃຫ້ຮູ້ວ່າ ນີ້ແມ່ນການບໍລິຈາກເງິນຄັ້ງທຳອິດເພື່ອຕອບສະໜອງກອງທຶນເພື່ອພາກກາງທີ່ຮັກແພງ, ໂດຍວິທະຍຸກະຈາຍສຽງຫວຽດນາມປຸກລະດົມໃນວັນທີ 18 ຕຸລາ ເພື່ອແນໃສ່ຊ່ວຍປະຊາຊົນທີ່ພວມປະສົບກັບຄວາມຫຍຸ້ງຍາກແກ້ໄຂຜົນຮ້າຍຍ້ອນຫຼັງຈາກໄພທຳມະຊາດ. ນອກຈາກໃຫ້ຂ່າວກ່ຽວກັບສະພາບຄວາມເສຍຫາຍໂດຍພາຍຸນ້ຳແກ່ງກໍ່ຂຶ້ນ, ທາງວິທະຍຸກະຈາຍສຽງ ແລະ ເວັບໄຊ vovworld.vn ແລ້ວ, VOV5 ຍັງເປີດບັນຊີເພື່ອໃຫ້ເພື່ອນມິດສາກົນຊາວຫວຽດນາມອາໄສຢູ່ຕ່າງປະເທດ, ບັນດາອົງການຫົວໜ່ວຍ ແລະ ປະຊາຊົນໃນທົ່ວປະເທດ ສາມາດບໍລິຈາກເງິນສະໜັບສະໜູນໃຫ້ປະຊາຊົນພາກກາງອີກ. ຊື່ບັນຊີ ລະບົບກະຈາຍສຽງພາກພາສາຕ່າງປະເທດ ຫຼື VOV5, ເລກບັນຊີ 26110000 BIDV ສາຂາຈາງອານ ນະຄອນຮ່າໂນ້ຍ.